ຫຼັງຈາກທີ່ຮັບຊົມມິວສິກວິດີໂອກັນໄປແລ້ວໃນໄລຍະມື້ກີ້ນີ້, ຫຼາຍໆຄົນຄົງຈະຮູ້ກັນແລ້ວວ່າສິລະປິນຮັບເຊີນໃນລາຍການ Star Talk ຂອງເຮົາໃນອາທິດນີ້ຈະແມ່ນສິລະປິນກຸ່ມໃດ, ເຊິ່ງວ່າສິລະປິນກຸ່ມນີ້ຕ້ອງຂໍບອກເລີຍວ່າເພິ່ນມີເອກະລັກເປັນຂອງຕົວເອງ, ເພາະວ່າແນວເພງຂອງພວກເພິ່ນນີ້ບໍ່ຄືໃຜເລີຍ. ແລະ ຕອນນີ້ພວກເພິ່ນກໍຢູ່ກັບດາດ້າກັນແລ້ວ, ມາຕ້ອນຮັບພວກເພິ່ນກັນເລີຍ. ສະບາຍດີ. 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 ເຈົ້າ. ສະບາຍດີ. ກ່ອນອື່ນເນາະ ແນະນຳໂຕເທື່ອລະຄົນກັນກ່ອນ, ກ່ອນທີ່ຈະແນະນຳວົງ. ເລີ່ມຈາກທາງນີ້ເລີຍ. ເຈົ້າ ສະບາຍດີເນາະ, ອັນນີ້ຊື່ຍະ ເປັນມືກອງເນາະ. ເຈົ້າ ສະບາຍດີ, ຕ້ອມເນາະ ມືກີຕາເນາະ. ສະບາຍດີເນາະ, ຂ້າພະເຈົ້າຊື່ແຊມ ມືເບສ. ສະບາຍດີ, ຂ້າພະເຈົ້າຊື່ນິກ ນັກຮ້ອງນຳເນາະ. ເຈົ້າ ແລະ ທັງໝົດນີ້ກໍຄືວົງ ເມໂທລິກ. ໂອ້ ຖືວ່າເປັນຊື່ທີ່ແປກ ເພາະວ່າເປັນອີກແນວໜຶ່ງທີ່ວ່າເຄີຍໄດ້ຍິນ. ຢາກຈະຖາມກ່ຽວກັບຊື່ຂອງວົງເລີຍ, ເປັນຫຍັງຈັ່ງຄ່ອຍແມ່ນຊື່ນີ້ ແລະ ຊື່ນີ້ມີຄວາມໝາຍວ່າແນວໃດ? ທີ່ຈິງກໍບໍ່ໄດ້ມີຫຍັງຫຼາຍ, ມີແຕ່ມັກຊື່ຄຳວ່າເມໂທລິກ. ເຈົ້າ. ແລ້ວກໍຄວາມໝາຍຂອງຄຳວ່າເມໂທລິກແມ່ນໂລຫະ, ໂລຫະກໍໝາຍເຖິງອົງປະກອບຕ່າງໆທີ່ມາເປັນໂລຫະ. ເຈົ້າ. ກໍຄືສີ່ຄົນເຮົາກໍມາກາຍມາເປັນໂລຫະ ເຈົ້າ ອີກປະມານນີ້. ກໍຈະເປັນແຕ່ລະອົງປະກອບ ແມ່ນລະ ມີແຂນ ມີຂາ ແມ່ນລະ ມີດັງ ມີຫູ ກໍຄືກັບດົນຕີຫັ້ນແຫຼະ. ເຈົ້າ. ກໍມີຫຼາຍໆແນວ ຫຼາຍໆສະໄຕມາລວມເຂົ້າກັນ ມາເປັນເພງ ແລ້ວກໍມາເປັນວົງຂອງເຮົາ. ເຈົ້າ ກໍເລີຍເປັນເມໂທລິກເນາະ. ແມ່ນລະ. ບັດນີ້ຢາກຈະຖາມກ່ຽວກັບວ່າມາລວມໂຕກັນໄດ້ຈັ່ງໃດ ທັງສີ່ໜຸ່ມນີ້ ໄປແນວໃດມາແນວໃດແດ່ ຈັ່ງຄ່ອຍມາລວມກັນເປັນເມໂທລິກ? ລວມກັນ ເລີ່ມຈາກເລີຍ ພວກເຮົາເລີ່ມຫຼິ້ນດົນຕີໃໝ່ໆເນາະ ສະໄໝຕອນປີ 2003 ເລີ່ມ. ເຈົ້າ. ໂອ້ ເຮົາກັບມືເບສນີ້ເປັນ 10 ປາຍປີ. ແມ່ນລະ ເປັນວົງດຽວກັນ. ອໍ ຕອນນັ້ນ ເປັນຄູ່ຮັກກັນມາກ່ອນ. ຄິດວ່າເປັນແຟນກັນຊະດອກ. ເປັນກິກກັນເນາະ. ກຳລັງລຸ້ນ. ເອີຍເນາະ. ເຈົ້າ. ອັນເຮົານີ້ສະໄໝຕອນນັ້ນແມ່ນເຮົາຫຼິ້ນຄີບອດ. ເຈົ້າ. ແລ້ວກະແຊມນີ້ກະຫຼິ້ນເບສມາແຕ່ໃດແລ້ວ. ເຈົ້າ. ແລ້ວພວກເຮົາຫັ້ນຢູ່ໃນອີກວົງໜຶ່ງຊື່ວ່າວົງ ຄ້າຍໆຄືເລົ່າເລື່ອງຄວາມຮັກເນາະ ເດີ ວົງສະມອນດັອກເນາະ. ແລ້ວກະອັນນີ້ກະ ຄືຕະກີ້ຈະເປັນວົງທີ່ມີສອງຄົນກ່ອນ. ຍັງບໍ່ແມ່ນບອຍແບນເນາະ. ແລ້ວກະອີກວົງໜຶ່ງກະ ເປັນວົງແຂ່ງດົນຕີນຳກັນ. ເຂົາເຈົ້າກະ ຕອນນັ້ນມີແຂ່ງ. ເຈົ້າ. ແລະໂດຍສະເພາະກະມືກອງນີ້ກະອີກວົງໜຶ່ງ. ເຈົ້າ. ຢູ່ເລຊາໂດເນາະ ອັນນີ້ກະອີກວົງໜຶ່ງ. ເຈົ້າ. ແຕ່ອັນນີ້ ກໍຄືເກັບມາແຕ່ລະບ່ອນເທື່ອລະໜ້ອຍ. ແລ້ວໄປເຈີກັນຢູ່ງານວັດ ແລ້ວກະ ໂອ້ ແມ່ນ ມາເຂົ້າກັນ ໂອ້ຍ. ກໍເລີຍລວມໂຕໃນຕອນນັ້ນເລີຍ ເປັນສີ່ຄົນໃນຕອນນັ້ນເລີຍບໍ່ ຫຼືວ່າ? ບໍ່ ໄດ້ປະມານຜ່ານມາອີກຈັກ 3-4 ປີ ປະມານປີ 2006 2007. ເຈົ້າ. ໜ້າຈະມາລວມກັນແທ້ໆແລ້ວໜ້າຈະແມ່ນປີ 2007 ຫາ 2008 ທ້າຍ 2007 ຫາ 2008. ຮູ້ສຶກວ່າດົນເຕີບເດ້ເນາະ. ແມ່ນລະ ຫຼິ້ນມາແຕ່ດົນ ແລ້ວກະມັນຕ້ອງໄດ້ຢຸດໄປຊ່ວງໜຶ່ງ ເພາະວ່າ ຄືຕ່າງຄົນຕ່າງມີໜ້າທີ່ຂອງໃຜຂອງລາວ. ຮຽນ ຕອນນັ້ນຮຽນ ນັກຮ້ອງ ໂດຍສະເພາະແມ່ນນັກຮ້ອງໄປຮຽນຢູ່ເມືອງຈີນ. ເມືອງຈີນ. ກໍເລີຍເຮັດໃຫ້ໝູ່ໄດ້ຢຸດໄປນຳ. ແມ່ນລະ ກໍເລີຍໃຫ້ໄດ້ຖ້າໜ້ອຍໜຶ່ງ ແຕ່ບໍ່ເປັນຫຍັງ ເຮົາກໍຮຽນ ທຸກຄົນຮຽນ. ເຈົ້າ. ແລ້ວໃນມື້ນີ້ເນາະ ກໍເລີຍໄດ້ມາລວມໂຕກັນທັງສີ່ໜຸ່ມຄົບວົງກັນເປັນເມໂທລິກ ແລ້ວກໍມີຜົນງານອອກມາໃຫ້ເຮົາໄດ້ເຫັນກັນ ກໍຄືເພງການເວລາ. ເວົ້າເຖິງຜົນງານກັນເລີຍເນາະ ທີ່ວ່າເຫັນກັນເລີຍ ປ່ອຍຕາມຄື້ນວິທະຍຸບໍ ຢູ່ໂທລະພາບບໍ ອີ່ຫຍັງຕ່າງໆ ແບບນີ້ ຮູ້ສຶກວ່າໄດ້ສຽງກະແສຕອບຮັບດີ. ແຕ່ວ່າກ່ອນອື່ນເວົ້າເຖິງເລື່ອງຂອງເພງກ່ອນ ເວົ້າເຖິງເລື່ອງເນື້ອຫາ ທຳນອງຫຍັງຕ່າງໆ. ກໍສຳລັບເພງນີ້ນີ້ກໍແມ່ນ ກໍເວົ້າຕົງໆເນາະ ກໍຄືຢູ່ໃນວົງເນາະ ເຫຼືອສີ່ຄົນ ມີຄົນໜຶ່ງທີ່ອົກຫັກເນາະ. ເຈົ້າ. ແລ້ວກໍ ມີບອກໃຫ້ໃບ້ອີກເດ້ວ່າ ໃນວົງນີ້ວ່າເປັນໃຜ ໃຫ້ເດົາເອົາແລ້ວກໍແລ້ວກັນເນາະວ່າ ຕອນໃນຄວາມຮັກທີ່ເຮົາໄດ້ຮັກໃຜສັກຄົນໜຶ່ງນີ້ ເຈົ້າ. ໃນກໍຕໍ່ເມື່ອຍາມເວລາທີ່ເຮົາມີຮັກມັນ ເຮົາບໍ່ຄ່ອຍທະນຸຖະໜອມມັນ ຈົນກວ່າໄດ້ມື້ໃດມື້ໜຶ່ງ ຄວາມຮັກນັ້ນເສຍຈາກເຮົາໄປແລ້ວຫັ້ນນະ ແລ້ວເຮົາຊິມາຍ້ອນກັບວ່າຊິກັບໄປເປັນຄືເກົ່າຫັ້ນ ເຮົາກໍຍ້ອນເວລາໄປບໍ່ໄດ້ແລ້ວ. ເຈົ້າ. ແລ້ວເຮົາກໍມາຕັ້ງໂຈດຕົວນີ້. ເຈົ້າ. ແລ້ວກໍເຮັດອັນ ຢູ່ໃນວົງຫັ້ນ ແລ້ວກໍຍັງໄຫ້ອື່ນໆຢູ່ວ່າ ຄືບໍ່ຍິງເຮັດໄດ້ນະ. ຂະໜາດນັ້ນເລີຍເຫ ລອ? ແລ້ວກໍຈົນໄດ້ ແຕ່ງໄປນຳເຈ້ຍປຽກໄປນຳ. ດຽວຂໍທວຍເດີ ຂໍທວຍ ໂດຍທີ່ເບິ່ງສ່ວນໂຕ ໜ້າຈະແມ່ນຜູ້ທາງຫຼັງນີ້ບໍ່ ເພາະວ່າເຫັນນັ່ງມິດມຸມປາກຢູ່. ຂີ້ອາຍເນາະ. ນີ້ບໍ່ປະຕິເສດອີກ. ບໍ່ໄດ້ຂີ້ອາຍເດີ. ກໍເລີຍໄດ້ເພງນີ້ອອກມາ. ສະຫຼຸບກໍຄືເພງນີ້ນີ້ຮ່ວມກັນແຕ່ງທັງສີ່ຄົນເລີຍ. ກໍແມ່ນລະ ກໍ ຮ່ວມກັນ ມີຜູ້ຊ່ວຍນຳ ພວກເຮົາຈະມີຜູ້ຊ່ວຍນຳ ເປັນ ວົງລຸ້ນນ້ອງ ເປັນລຸ້ນນ້ອງ. ມື້ນັ້ນກໍ ຂຽນ ມາກໍນີ້ແຫຼະ ຢູ່ກັບນຳເຮົາ ສອດແຈ້ງເພງນີ້ນະ. ເຈົ້າ. ແຕ່ງສອດແຈ້ງເລີຍ. ແມ່ນລະ. ແຕ່ວ່າກໍຖືວ່າໄວເຕີບໄດ໋ ໃຊ້ເວລາພຽງແຕ່ມື້ດຽວ ຖືວ່າສອດແຈ້ງແມ່ນບໍ່? ສອດແຈ້ງເລີຍ. ແມ່ນລະ. ບັດນີ້ມາເວົ້າເຖິງເລື່ອງຂອງທຳນອງ ແລ້ວກໍເວົ້າເຖິງເລື່ອງຂອງສະເໜ່ຂອງເພງນີ້ ຮູ້ສຶກວ່າວົງເມໂທລິກນີ້ຈະມີສະເໜ່ທີ່ວ່າເປັນຕົວຂອງຕົວເອງ ເພາະວ່າຄືວົງນີ້ນີ້ ຮູ້ສຶກວ່າຈະແບບວ່າເປັນອີກຮູບແບບໜຶ່ງທີ່ເປັນຕົວຂອງຕົວເອງເລີຍ. ເວົ້າເຖິງເອກະລັກຂອງວົງຂອງເຮົາ. ຕົວຕົນເອງນີ້ກໍສຳຄັນທີ່ສຸດ ກໍເບິ່ງຈາກການແຕ່ງໂຕເນາະ. ເຈົ້າ. ມືເບສຫຼໍ່. ສະພາບແບບຄົນລະແນວ. ກໍຄືໜຸ່ມເຂີນນັກຮ້ອງກໍໄປອີກແນວໜຶ່ງ ມືເບສເນາະ. ເຈົ້າ. ນີ້ບໍ່ແມ່ນເນາະ ເພາະວ່າກະຄົນພວກເຮົາຄົນລະສະໄຕກັນ. ເຈົ້າ. ໃນການມັກ ແລ້ວບາດນີ້ເອົາສິ່ງທີ່ມັກຂອງແຕ່ລະຄົນມາລວມໃສ່ກັນ. ເຈົ້າ. ຄືບາງຄົນເຮົາອາດຈະຊິຫຼິ້ນໜັກ ມັກໜັກ ບາງຄົນອາດຈະມັກເບົາ. ເຈົ້າ. ແຕ່ສິ່ງທີ່ສຳຄັນຄືວົງພວກເຮົານີ້ແມ່ນເອົາສິ່ງທີ່ມັກຂອງທຸກໆຄົນ. ອໍ ກໍຄືເຮົາສາມາດເຮັດໃຫ້ໄດ້ວ່າ ອັນໜັກກັບເບົານີ້ມັນໄປນຳກັນໄດ້. ແມ່ນ. ແລ້ວພວກເຮົາເອົາສະໄຕຄວາມມັກຂອງດົນຕີຂອງແຕ່ລະຄົນ ທັງທີ່ເປັນມືເບສ ມືກີຕາ ເຈົ້າ ແລະ ມືກອງ ແລ້ວກະໂດຍສະເພາະແມ່ນເຮົາ ແລ້ວກະມາລວມ ເຮົາຄວນເຮັດຈັ່ງຊີ້ ຈັ່ງຊີ້ເດີ ຈັ່ງຊີ້ ມັນກໍເລີຍອອກເພງນີ້ມາໂດຍທີ່ເປັນໂຕຂອງເຮົາເອງ. ແມ່ນລະ ມັນທີ່ຈິງຊິວ່າມັນເປັນສະໄຕຫຍັງກະຊິວ່າເປັນຣັອກກໍຣັອກ ແຕ່ວ່າທີ່ຈິງແລ້ວດົນຕີມັນກໍບໍ່ຮູ້ວ່າຊິເວົ້າວ່າສະໄຕຫຍັງຄືກັນ. ເຈົ້າ. ແຕ່ວ່າມັນເຮັດອອກມາ ຄັນວ່າເປົ້າໝາຍຫຼັກໆແມ່ນເຮັດອອກມາແບບໃຫ້ທຸກຄົນໄດ້ເຂົ້າໃຈ ແລ້ວກໍຄັນຮ້ອງນຳເຮົາໄດ້ ເຈົ້າ. ຟັງນຳເຮົາໄດ້ ກໍຖືວ່າເຮົາເຮັດໂຈດນັ້ນຜ່ານລະ. ເປົ້າໝາຍຫຼັກໆ. ເຈົ້າ ບາດນີ້ເວົ້າເຖິງສ່ວນຮ່ວມຂອງແຕ່ລະຄົນເນາະ ວ່າແຕ່ລະຄົນນີ້ມີສ່ວນຮ່ວມຫຍັງແດ່ຢູ່ໃນວົງ. ເລີ່ມຈາກແຊມເລີຍ. ແຊມນີ້ຄືຊິບໍ່ມີສ່ວນຮ່ວມຫຍັງເລີຍ. ເຈົ້າ. ນອນເນາະ ນອນ ໄປແຕ່ງານວັດ ນອນ ນອນໃຫ້ກຳລັງໃຈ. ບໍ່ແມ່ນເດ້ ໂອ້ຍ ຕອນນັ້ນເມົາຄ້າງແລ້ວນອນປາເນາະ. ກໍມີສ່ວນຮ່ວມຫຍັງແດ່ກັບວົງ ກັບເພງ? ທີ່ຫຼັກໆທີ່ທຸກຄົນຮູ້ກໍຊິແມ່ນເຮົາເປັນຄົນໜຶ່ງທີ່ວ່າຫຼິ້ນເບສເນາະ. ເຈົ້າ. ເຈົ້າ ມີສ່ວນຮ່ວມເລື່ອງເບສເດ້. ເຈົ້າ. ແກະລາຍເບສ. ເຈົ້າ ເລື່ອງເບສ. ເຈົ້າ. ອັນນັ້ນຄືໜ້າທີ່ຫຼັກທີ່ເຫັນ. ແລ້ວກໍຫຼັກໆທີສອງແມ່ນອັນ ຈະເປັນຄົນມີສະເໜ່ໃນວົງເນາະ. ໂອ້ ອັນນີ້ກໍຖືວ່າຈັດເປັນໜຶ່ງຢ່າງ. ເຈົ້າ ແມ່ນໆໆ. ອັນນີ້ເວົ້າເດັດຕັດອອກ. ເອົາອັນທີສາມເດ້ ໄລ່ລົງມາເບິ່ງຊິຮອດຫ້າອັນບໍ່. ອັນທີສາມກໍຄືເປັນຄົນຫຸ່ນດີໜ້ອຍໜຶ່ງ. ບໍ່ແມ່ນ. ຮູ້ສຶກວ່າອັນທີ່ເວົ້າມານີ້ບໍ່ກ່ຽວກັບວົງເລີຍ. ໝາຍເຖິງເພິ່ນໃຫ້ວ່າມີສ່ວນຮ່ວມຫຍັງກັບເພງນີ້ນະ. ເຈົ້າ. ເຈົ້າ. ຄົນລະເລື່ອງກັນເລີຍ. ກໍບໍ່ແມ່ນວ່າຫຼໍ່ນະ. ຫຼັກກໍແມ່ນມີ ກໍໃສ່ໄອເດຍເນາະ ໄອເດຍເພງ ແລ້ວກໍບອກວ່າເພງໂຕນີ້ຄວນຊິໃສ່ໂຕນີ້ ໂຕນີ້ໃສ່ ທຳນອງນີ້ໃສ່ ຈຶ່ງມ່ວນປະມານນີ້. ເຈົ້າ ເຈົ້າ. ຕ້ອມເດ ຕ້ອມມີ ຄືກັນ ເຮັດດົນຕີ ເຮັດດົນຕີໃຫ້ ສຳຄັນເລີຍ ຕ້ອມ ສຳຄັນ ຈະເຮັດເປັນພື້ນມາ ເມໂລດີ. ເພາະວ່າຕ້ອມນີ້ຫາເຂົ້າຫານ້ຳໃຫ້ກິນຕະຫຼອດ ມັນກໍເລີຍສຳຄັນ. ເອົາໄປເອົາ ເບິ່ງຈາກຫຸ່ນ. ເອີ ເອົາກ່ອນ. ອັນຕ້ອມຈະເຮັດເມໂລດີເປັນເດໂມມາກ່ອນ. ເຈົ້າ. ຕ້ອມຈະເຮັດເປັນເດໂມ ແລ້ວກໍໂທມາຫາກັນເລີຍນະວ່າ ເອີ ເພງນີ້ ດົນຕີນີ້ແລ້ວລະເດີ. ເຈົ້າ. ແລ້ວກໍເຫຼືອເນື້ອເພງ. ວົງກໍເລີຍສະບາຍໄປເລີຍ. ກໍເລີຍໂອເຄ ແລ້ວເພິ່ນເຮັດເປັນພື້ນມາແລ້ວເດ້ ແລ້ວເຫຼືອນັ້ນກໍລູກຫຼິ້ນຂອງແຕ່ລະຄົນກໍເອົາມາໃສ່ກັນ. ເຈົ້າ. ແລ້ວກໍມັນກໍເລີຍເຮັດອອກມາ ມັນເຮັດໃຫ້ແບບອອກມາ ນີ້ຕ້ອມສຳຄັນ. ນັ້ນແຫຼະ. ສະຫຼຸບກໍຄືຕ້ອມສຳຄັນ. ແມ່ນແລ້ວ. ໂອເຄ ໝູ່ກໍສຳຄັນເນາະ. ໄປແຕ່ງເພງໃໝ່ກໍຕ້ອມສຳຄັນ. ຕໍ່ໄປແມ່ນເພງຕ້ອມສຳຄັນເນາະ. ຕ້ອມສຳຄັນ. ກຽມເບິ່ງຜົນງານໃໝ່ຂອງວົງເມໂທລິກ. ແມ່ນ ກຽມ. ເຈົ້າ ວັນນີ້ມາເວົ້າເຖິງເລື່ອງຂອງການຖ່າຍທຳ MV ເນາະ ມິວສິກວິດີໂອ ໃນມື້ນັ້ນຮູ້ສຶກວ່າຜູ້ທີ່ຮັບບົດໜັກເລີຍກໍຄືຈະເປັນຜູ້ນີ້ ນັກຮ້ອງນຳນິກເນາະ. ກະທັງຮ້ອງ ທັງສະແດງ ທັງອີ່ຫຍັງ ຈັກຊິຮ້ອງຢູ່ກາງເວທີກໍມີ ຢູ່ກາງເພງກໍມີ. ເວົ້າເຖິງເລື່ອງຂອງການຖ່າຍທຳ ບັນຍາກາດການຖ່າຍທຳຫຍັງແດ່? ກະເປັນໄປດ້ວຍດີເນາະ ບັນຍາກາດການຖ່າຍທຳ ແຕ່ວ່າສ່ວນຫຼາຍກະຍົກຄອກຍົກເຄື່ອງກໍເປັນພວກເຮົາເອງນີ້ແຫຼະ. ອໍ ແມ່ນບໍ່? ກະບໍ່ໄດ້ໃຊ້ໃຜເລີຍເນາະ ເພາະວ່າບໍ່ ປະຢັດງົບປະມານນີ້. ເຂົາບໍ່ຄ່ອຍຫຼິ້ນນຳນະ. ເຈົ້າ. ຊວນໃຜໄປກໍບໍ່ມາ ເພາະມັນເຊົ້າເດ້. ເຈົ້າ. ເອີ ກໍ ອໍ ຖ່າຍແຕ່ເຊົ້າເລີຍ. ດີທີ່ຕອນນັ້ນຖ່າຍຖືກອັນຕອນຍາມໜາວ ຊ່ວງຍາມໜາວ ມີໝອກ 11 12 ໄຄແດ່ ເຫັນບໍ່ ນຸ່ງຊຸດໄດ້ສະບາຍ. ແມ່ນໆໆ. ຄັນວ່າຖ່າຍຊ່ວງປີໃໝ່ນີ້ ເຈົ້າ ເຫື່ອແຕກກັນໄປເລີຍ. ອັນຫຼາຍໆຄົນກໍຖາມສະຖານທີ່ຖ່າຍ ຖ່າຍຢູ່ໃສ ບອກເພິ່ນແດ່. ຢູ່ ເຈົ້າ ກ້ອງຂົວ ມີທົ່ງນາທົ່ງຫຍັງ. ຢູ່ທົ່ງນາຫັ້ນແມ່ນຢູ່ອັນຕໍ່ໜ້າເດີ່ນເຕະບານຫຼັກ 16 ແລະຢູ່ຂົວຫັ້ນ ຢູ່ 450 ປີ ທາງ 450 ປີ ຂີ່ໄປຊອກແລ້ວເຮົາກໍບໍ່ຈື່. ໂຕທາງທີ່ຈະຕັດໄປ ທີ່ອອກຂົວມິດຕະພາບລາວໄທ. ແມ່ນລະ. ແຕ່ວ່າກໍໄດ້ວິວທີ່ງາມ ໄດ້ພາບທີ່ງາມຂຶ້ນມາເນາະ. ເວົ້າເຖິງເລື່ອງຂອງການຖ່າຍທຳມິວສິກວິດີໂອ ວັນນີ້ເວົ້າເລື່ອງຂອງການຮ່ວມງານກັບທາງຄ້າຍ Indie Record ທັງສີ່ຄົນເນາະ ຫຼືວ່າວົງເມໂທລິກນີ້ຢູ່ໃນກ້ອງສັງກັດຂອງ Indie Record ເນາະ. ເວົ້າເຖິງເລື່ອງຂອງການຮ່ວມງານ ໄປແນວໃດມາແນວໃດ ຈຶ່ງຄ່ອຍໄດ້ມາຮ່ວມງານກັບ Indie Record ແລະ ຮ່ວມງານເປັນແນວໃດແດ່? ໃຫ້ມືກີຕາເວົ້າຊະ ມືກີຕາຍັງບໍ່ໄດ້ເວົ້າຈັກເທື່ອ. ດຽວເຮົາບໍ່ຮູ້ຈັກຊິເວົ້າຫຍັງ ເຈົ້າຫັ້ນແຫຼະເວົ້າ. ກະໄດ້ຮ່ວມງານຄືພວກເຮົານີ້ ກະຕອນທີ່ເຮົາຍັງບໍ່ທັນໄດ້ໄປສຶກສາຕໍ່ຢູ່ຕ່າງປະເທດເນາະ ໃນຕອນນັ້ນພວກເຮົາກໍມີສັນຍາໃຈກັບທາງອິນດີ້ຢູ່ແລ້ວ. ພວກເຮົາ ສັນຍາໃຈຫວາ? ສັນຍາໃຈ ເພາະວ່າ ເວົ້າເປັນສະຕໍຣີ. ແມ່ນ. ເຈົ້າ. ກ່ອນຫັ້ນບໍ່ແມ່ນເນາະ. ມີຫຍັງບໍ່? ແມ່ນເນາະ. ເຈົ້າ ແລ້ວຈັ່ງໃດຕໍ່? ແລ້ວກະທາງນັ້ນເພິ່ນກະວ່າ ເອີ ໂອເຄ ຖ້າພວກນ້ອງວ່າຈັ່ງຊັ້ນ ດຽວພວກອ້າຍຊິຖ່າຍ. ແລ້ວພວກເຮົາ ຖືວ່າເພິ່ນໃຫ້ໂອກາດ. ໄດ້ຍິນຄຳນັ້ນ ພວກເຮົາກໍເກັບມາມ້ຽນໃນໃຈຕະຫຼອດ. ເຈົ້າ. ຈົນເຖິງວ່າພວກເຮົາຈົບມາ ໄດ້ສຶກສາຢູ່ພຸ້ນ 5 ປີ. ກັບມາ ເຮົາກໍຄິດວ່າມັນຊິບໍ່ແມ່ນ ແຕ່ຄຳທີ່ເພິ່ນເວົ້າຫັ້ນກໍຄືວ່າ ກໍຄືເພິ່ນຍັງຈື່ໄດ້ຢູ່ ເພິ່ນຍັງຈື່ໄດ້ຢູ່ ແລ້ວເພິ່ນກໍໃຫ້ໂອກາດພວກເຮົາ. ແມ່ນລະ ເຈົ້າ ດີໃຈທີ່ເພິ່ນ ບາງເທື່ອຕອນນັ້ນ ໂອ້ ມາແລ້ວຊຶ້ງ ເຮົາຍັງບໍ່ທັນໄດ້ມີ ເຮົາຍັງບໍ່ທັນໄດ້ມີຮອດເພງການເວລາອອກມາ ແລ້ວກໍ ເຈົ້າ ບໍ່ມີຫຍັງເລີຍ ເພິ່ນຍັງຍື່ນງານມາໃຫ້ ຄືຫຼິ້ນແບັກອັບແດ່ ນຳວົງ ແລ້ວກໍບາງເທື່ອເພິ່ນກໍຍື່ນໃຫ້ຂຶ້ນເປັນແບບວົງຮັບເຊີນຫຍັງທົ່ວໄປ ໂດຍທີ່ແບບວ່າ ເຈົ້າ ແບບວ່າເຮົາກໍບໍ່ຮູ້ວ່າມາແຕ່ໃສນະ ແຕ່ວ່າເພິ່ນຍັງຊວນເຊີນຂຶ້ນນະ. ເຈົ້າ ກໍຖືວ່າດີໃຈ. ກໍຄືເປັນວົງໜຶ່ງທີ່ວ່າມັກໃນເລື່ອງຂອງການຫຼິ້ນດົນຕີຢູ່ແລ້ວ ບໍ່ວ່າຈະເປັນໜ້າທີ່ແຕ່ລະຄົນທີ່ວ່າມີໜ້າທີ່ຫຍັງແຕກຕ່າງກັນເນາະ ມັກໃນເລື່ອງຂອງການຫຼິ້ນດົນຕີຢູ່ແລ້ວ ເຖິງວ່າຍັງບໍ່ທັນໄດ້ມາເປັນນັກຮ້ອງເທື່ອ ກໍຜ່ານການຫຼິ້ນດົນຕີແຕ່ລະຄົນມາກ່ອນ ແມ່ນ ແຕ່ລະຄົນລະວົງມາກ່ອນ ແມ່ນ ຈົນໄດ້ມາລວມໂຕກັນເນາະ. ທ່ານຜູ້ຊົມ ຕອນນີ້ເນາະ ເຮົາກໍຮູ້ຈັກກ່ຽວກັບເລື່ອງຂອງຜົນງານຂອງວົງເມໂທລິກກັນແລ້ວ ໃນໄລຍະຕໍ່ໄປເຮົາຈະມາຖາມເລື່ອງສ່ວນໂຕຂອງແຕ່ລະໜຸ່ມ ວ່າແຕ່ລະໜຸ່ມນີ້ມັກເຮັດອີ່ຫຍັງ ຢູ່ໃສ ຈັ່ງໃດແດ່ ຕິດຕາມກັນໄດ້ກັບ Star Talk ໃນໄລຍະຕໍ່ໄປ.